ເອົ້າ ບໍ່ຢູ່ຫ້ອງ. ອັນນີ້ເປັນຕູ້ທີ່ວ່າຊິເອົາໄປຂາຍ ແຕ່ວ່າຝົນຕົກກໍເລີຍບໍ່ໄດ້ເອົາໄປພີ່ນ້ອງ. ນີ້ ດຽວໄປຊອກເບິ່ງກ່ອນວ່າມີຫຍັງກິນເຂົ້າເຊົ້າ. ມື້ນີ້ຄືງຽບແທ້ເນາະ ບັດນີ້ໄປໃສເບິດແລ້ວ? ແທມ ແທມ ແທມ. ໂອ້ ມີຊົ່ວໄກ່. ດຽວໄປຫາເບິ່ງວ່າຊັ້ນ. ໄປເລາະຫາຍ່າກ່ອນພີ່ນ້ອງ ເພິ່ນໄປໃສລະ? ດຽວເຊີນເພິ່ນມາກິນເຂົ້າ. ກິນເຂົ້າ ກິນເຂົ້າ ມາກິນເຂົ້າໄວໆ ໄວໆ. ໄປນັ່ງຢູ່ເຮືອນປ້າຕຽງ ບໍ່ຢາກບໍ່? ມາເດີ ມາເດີ. ເຊົ້າແລ້ວ 9 ໂມງແລ້ວ. ສະບາຍດີພີ່ນ້ອງ ມາ ມາກິນເຂົ້າເຊົ້ານຳກັນ. ມາ ມາ ເລັວໆ ເລັວໆ. ບໍ່ທັນຢາກບໍ່? ບໍ່ຢາກກໍຕ້ອງກິນ ເພາະວ່າກິນແລ້ວພີ່ນ້ອງ ຂົ່ມເຫງ. ກິນໂລດ. ມື້ນີ້ບໍ່ມີໃຜຢູ່ນຳໄດ໋ ມື້ນີ້ຢູ່ຜູ້ດຽວໄດ໋. ຄົນລະ 20 ຄູນນະ ຫາໃຫ້ກິນບັດນີ້ເນາະພີ່ນ້ອງ. ຢູ່ຜູ້ດຽວຕ້ອງຊ່ອຍຕົວເອງໄດ໋. ເອົາແບບລຽວໆເລີຍນະ ນັ່ງ. ອັນນີ້ລວກວ່າຊັ້ນ ລວກດອກກະຈຽວ ດອກກະຈຽວ ແລ້ວກະມີຊົ່ວໄກ່. ຄິດວ່າເຂົາເຈົ້າຊິກິນກໍເລີຍຊົ່ວ ເພາະວ່າຊົ່ວແລ້ວພັດບໍ່ໄດ້ກິນ ພາກັນໄປ. ບໍ່ ກໍຄືວ່າມັນຄືວ່ານີ້ ກໍຄືວ່າກິນເຂົ້າ ເຂົາບໍ່ກິນ ເຮົາກໍກິນເອງນະຮະ. ກິນເອງ ຖ້າມັນບໍ່ເບິດກໍໃສ່ຕູ້ເຢັນແຫຼະ. ມັນຊິບໍ່ບູດ. ອີຫຍັງລະ? ເອົ້າ ຊົ່ວໄກ່. ມາຄິດໃຫຍ່ແທ້ ບໍ່ຢາກບໍ່? ເຮົາກໍບໍ່ຢາກເວີຍເນາະ. ບໍ່ຢາກ ບໍ່ແມ່ນບໍ່ຢາກຊົ່ວໄກ່ດອກ. ເນຍຕັບມັນນີ້ເດີ. ມັນກໍຢາກໃຫ້ເຂົ້ານີ້. ແຈ່ວກໍບໍ່ມີເນາະ. ແຈ່ວກໍມາເຜັດຢູ່. ນີ້ເຮົາກິນ ກິນຫົວໃຈກັບອັນນ້ຳປາແທ້. ກິນເຂົ້າແລ້ວຈັ່ງຊິໄປສະຫວັນ. ອາກັບເອື້ອຍເພິ່ນໄປກ່ອນແລ້ວພີ່ນ້ອງ ເພິ່ນຂີ່ລົດໃຫຍ່ໄປ. ສ່ວນບ່າວວົງກໍຊິຂັບລົດຈັກໄປ. ຊິໄປນອນສະຫວັນຄືນໜຶ່ງ ແລ້ວຊິກັບມາ. ມີອາ ມີອາວ ມີນ້ອງສາວ ແລ້ວກໍມີພໍ່ບ່າວວົງ. ຄືມືດ. ເຂົາລະວົງໄປແລ້ວບໍ່ລະ? ໄປແລ້ວ. ລາວໂທມາ. ໄດ້ຍິນເສີຍ. ຂະໜາດຢູ່ໄກຍັງໄດ້ຍິນ. ແມ່ບໍ່ໄດ້ນອນນັ້ນລະ ອັນ ອຳມາລາມາວັນນີ້ໄປຫ້ອງໃສ່ລາວພີ່ນ້ອງ ລາວເພິ່ນນັ້ນ ລາວອັນນັ້ນ ຫ້ອງໃສ່ ຫ້ອງໃສ່ ເວົ້າ ລາວມາຮອດທຳອິດ ລາວແຮ່ງສະບາຍດີໃກ້ໆແຕ່ໃສ່ຫູໂລດ. ແມ່ກໍບໍ່ຫັນທວງ ແມ່ກໍຄິດ ໂອ້ ຂ້ອຍຫຸງໜວກບໍ່ ຄິດ ຫູເພິ່ນຍັງດີຢູ່ພີ່ນ້ອງເອີຍ ພຽງແຕ່ວ່າເພິ່ນ ຕາເພິ່ນບໍ່ຄ່ອຍ ເປັນລາງໆແມ່ນບໍ່? ຊິມືດກໍບໍ່ມືດແມ່ນບໍ່? ຊິມືດກໍບໍ່ມືດ ຊິແຈ້ງກໍບໍ່ແຈ້ງ. ພໍມົວໆລາງ ໆ ພໍເຫັນຢູ່ເລັກນ້ອຍ. ກໍຢາກຫົວ ທຳມະດາເພິ່ນເປັນຄົນເວົ້າສຽງດັງພີ່ນ້ອງ ໄປເວົ້າໃສ່ຫູແມ່ໃຫຍ່ເອົາຕື່ນເນາະ. ແກງມາແປໃສ່ຫູເພິ່ນວ່າ ຢູ່ດີມີແຮງ. ເຂົາກໍບອກຢູ່ ຂ້ອຍວ່າ ຫູຂ້ອຍຫັ້ນດີຢູ່ ຕາຂ້ອຍກໍຫຸງໆ ມັນເວົ້າແຕ່ໜ້າກໍຍັງຮ້ອງໃສ່ຢູ່ ລາວລືມ ລາວເຄີຍເວົ້ານຳຄົນເຖົ້າ. ແມ່ນ ລາວເວົ້າສຽງດັງ ຄົນເຖົ້າແຮ່ງສຽງດັງ. ເພາະວ່າຄົນເຖົ້າສ່ວນຫຼາຍຫູຊິບໍ່ຄ່ອຍໄດ້ຍິນເນາະ. ແມ່ນ. ຄົນເຖົ້າສ່ວນຫຼາຍຫັ້ນເສຍຫູກ່ອນ. ພໍ່ໃຫຍ່ຄຸ ພໍ່ໃຫຍ່ຊາວ ຕາເພິ່ນຍັງເຫັນຫູ ເພິ່ນຫູເພິ່ນບໍ່ໄດ້ຍິນ. ແມ່ຕາພຽວລຸ້ນດຽວກັນບໍ່ກັບເຈົ້າ? ລຸ້ນນ້ອງບໍ່? ປ້າດ ໄດ້ແຂງແຮງຍ່າງກາງບ້ານເສີຍ. ລາວຍ່າງເລາະທົ່ວກາງບ້ານ ເລາະຫາງົວອອກມານາພຸ້ນ. ລາວເປັນຄົນຈ່ອຍ. ລຸ້ນດຽວກັນນີ້ແຫຼະ. ແມ່ເຖົ້າອ້ວນເດ້ຊະ. ເອື້ອຍ ແຮງຕິດແລ້ວ ຂ້ອຍຍັງນ້ອຍ ພໍ່ເຖົ້າຂ້ອຍມາເອົາແລ້ວ ມັນຍັງຂ້ອຍຈຳຢູ່ບໍ່? ສ່ວນແມ່ເຖົ້າຂ້ອຍເດ້ຊະ ນ້ອງບໍ່? ນ້ອງ. ນ້ອງ. ນ້ອງແຮງເພິ່ນ. ຂ້ອຍກັບແມ່ອີນານຫັ້ນເທົ່າກັນ. ພວກປາທອງພວກນີ້ເປັນນ້ອງເບິດແຫຼະ ຕັດນ້ອງເບິດ. ເອົາ ຕັບໃຫ້ບໍ່ກິນຕັບ ຂ້ອຍຄື ຕັບຕົວນີ້ວ່າລະເອົາໄວ້ໃຫ້ນ້ອງ ແລ້ວກະເຈົ້າຫັ້ນເອົາໄປໃສ່ຕູ້ເຢັນໄວ້ຕົວໜຶ່ງເດີ. ໃຫ້ມັນບູດ ແລ້ວກະແບ່ງໄວ້ໃຫ້ນ້ອງກິນຈັກໜ້ອຍ. ອີ່ມແລ້ວ ໄປແລ້ວ ໄວວ່າ. ຂ້ອຍບໍ່ຢາກ ຂ້ອຍບໍ່ທັນຢາກ ເອົາໄວ້ຕູ້ເຢັນລະບອກຂ້ອຍ ຂ້ອຍບໍ່ຮູ້ດອກ ຂ້ອຍຢາກກິນ ຂ້ອຍໄປເອົາ ຂ້ອຍຈື່ດອກ ເຂົາບອກເອົາໄວ້ ເອົາໄວ້ໃສ່ຕູ້ເຢັນ ຂ້ອຍກໍຕ້ອງຫານະຫັ້ນ ໃສ່ຕູ້ກັບເຂົ້າ ຂ້ອຍກໍຕ້ອງຫານະຫັ້ນ ມັນບອກຂ້ອຍບໍ່ໄວ້. ຫຼືເຂົາມັນຊິບູດຢູ່ບໍ່? ດຽວມັນບູດ ນ້ຳນີ້ມັນບູດໄວ ຍ່າງກໍໄດ້. ວ່າຊິຂັບລົດຈັກໄປພີ່ນ້ອງ ຂີ່ມໍເຕີໄຊໄປກໍບໍ່ໄກດອກ ປະມານ 60-70 ກິໂລ. ເຝົ້າເຮືອນເດີບັດນີ້ເດີ. ໂອ້ ບໍ່ໄດ້ຍິນດອກ. ເພື່ອຫາໄປທີ່ອື່ນ ມື້ນີ້ກໍຈັ່ງໄດ້ໄປນອນຫ້ອງປ້າ. ຢູ່ກັບຫຼານສາວສອງຄົນ ເຮັດຊ່ຳຊິຖືກ. ເປັນຄຶ້ມໆ ຢາກຄືຝົນຊິຕົກ ເພາະວ່າພາຍຸເຂົ້າວັນທີ 18 ມື້ນີ້ທີ 19 ແລ້ວບໍ ຫຼື 17 ເນາະ ຫຼື 18 ມື້ນີ້ ລົງແລ້ວພີ່ນ້ອງ ລົງໆ ລືມໆ ແລ້ວ ບໍ່ແນ່ໃຈວ່າວັນທີ 18 ຫຼື 19 ມື້ນີ້. ໄດ້ ໄດ້ ບໍ່ກິນເຂົ້າບໍ່? ທີແລກວ່າຊິໄປນຳລຸງ ກໍຄືຜົວຂອງປ້າຫັ້ນລະ ແຕ່ວ່າເພິ່ນໄປແຕ່ເຊົ້າພີ່ນ້ອງ ສົງໄສຊິໄປລັດເອົາລູກສາວເພິ່ນຂ້າມມາແຕ່ໄທ ເພິ່ນກໍເລີຍໄປແຕ່ເຊົ້າ ກໍເລີຍວ່າບໍ່ໄດ້ໄປ ກໍຊິໄປນຳອັນອາວ ກໍລົດເຕັມແລ້ວ ກໍເລີຍຂີ່ລົດຈັກໄປ ແລ້ວໄປນອນຄືນໜຶ່ງຈັ່ງຊິກັບມາ. ວ່າຊິໄປຫຼິ້ນນຳໝູ່ທີ່ບວດເປັນພະເດ້ພີ່ນ້ອງ ແຕ່ວ່າເພິ່ນບໍ່ຢູ່ ເພິ່ນໄປອັນອົບຮົມຢູ່ແຂວງສາລະວັນ ຄືວັນທີ 20 ປາຍເພິ່ນຊິບິນໄປຈີນພີ່ນ້ອງ ເພິ່ນຊິໄປຮຽນຢູ່ຈີນປີໜຶ່ງ ເພິ່ນໄດ້ທຶນຈາກຈີນ ກໍເລີຍຊິໄປຮຽນ. ຖືວ່າເກັ່ງໄດ້ໄປຮຽນຢູ່ຈີນໄດ້ນີ້ ໄດ້ທຶນຈາກຈີນນີ້. ຫຼັກໆແລ້ວຢູ່ລາວເຂົາເຈົ້ານິຍົມໄປກໍຄືເລື່ອງໄປຮຽນພີ່ນ້ອງ ຄືໄປຮຽນຢູ່ຫວຽດນາມກັບໄປຮຽນຢູ່ຈີນຫຼາຍ ຢູ່ລາວນະ. ຄົນລາວສ່ວນຫຼາຍຊິເວົ້າໄດ້ພາສາຈີນ ແລ້ວກໍພາສາຫວຽດນາມ ແລ້ວກໍພາສາອັງກິດ. ເພາະວ່າບໍລິສັດສ່ວນຫຼາຍຢູ່ລາວແມ່ນເປັນຄົນຈີນມາຕັ້ງຖານຢູ່ນີ້ ມາຕັ້ງບໍລິສັດຢູ່ລາວ ຄືມາຈາກຈີນພີ່ນ້ອງ. ຄືບ່າວວົງຕອນຮຽນກໍໄປຝຶກງານ ຝຶກງານກໍໄປຝຶກງານຢູ່ໃນອັນບໍລິສັດຄົນຈີນເລີຍ. ຜູ້ບໍລິຫານ CEO ຫົວໜ້າກໍເປັນຄົນຈີນພີ່ນ້ອງ. ຫຼັກໆແລ້ວຕ້ອງສື່ສານໄດ້ເປັນສອງພາສາ ຄືພາສາອັງກິດ ແລະກໍພາສາຈີນ. ຖ້າໄດ້ສອງພາສານີ້ ເງິນເດືອນຄືຊ່ຳຊິເອົາແຕ່ລະເດືອນ 10 ປາຍ ຫຼືວ່າ 3-4 ໝື່ນພຸ້ນລະ. ອໍ ແລ້ວກໍມີປະເທດໜຶ່ງກໍຄືຣັດເຊຍພີ່ນ້ອງ ເຂົາເຈົ້ານິຍົມໄປຮຽນ ຄືມີຣັດເຊຍ ມີຈີນ ມີຫວຽດນາມ. ແລ້ວກໍມີໄທເປັນບາງສ່ວນ ສ່ວນໜ້ອຍທີ່ໄດ້ໄປຮຽນຢູ່ໄທ. ຫຼັກໆກໍຄືໄປຮຽນຫວຽດນາມຫັ້ນລະພີ່ນ້ອງ. ສ່ວນຫຼາຍຄົນໄປຮຽນຫວຽດນາມກໍຄືໄປຮຽນແພດ ໄປຮຽນອັນເພສັດບໍ ກ່ຽວກັບຂາຍຢາແຫຼະພີ່ນ້ອງ ຮຽນແພດ. ຄືໝູ່ຂອງວົງກໍສອງຄົນສາມຄົນໄປຮຽນຢູ່ແພດ ໄປຮຽນຢູ່ແພດວ່າຊັ້ນ ໄປຮຽນແພດຢູ່ອັນຫວຽດນາມ. ຈົບແພດຈາກຫວຽດນາມ. ອີ່ມແລ້ວພີ່ນ້ອງ ດຽວເດີນທາງໄປສະຫວັນກ່ອນ. ໂອ້ຍ ຢ້ານຝົນຕົກຫ້າມເດ້ແມ່ໃຫຍ່. ເຂົາເຈົ້າມີເສື້ອກັນຝົນຢູ່ ຕິດໄວ້ຕະຫຼອດ ຢ້ານອັນຝົນມັນຕົກຫ້າມກາງທາງ ຢ້ານບໍ່ມີບ່ອນຊົນ ກໍເລີຍຊື້ເສື້ອກັນຝົນໄວ້ຢູ່ພີ່ນ້ອງ. ໂອເຄພີ່ນ້ອງ ມາຮອດນີ້ ບ່າວວົງຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ກົດໄລກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ ແລະກະຄຸນຍ່ານຳ. ດຽວພໍ້ກັນໃໝ່ EP ໜ້າພີ່ນ້ອງ. ສະບາຍດີ. ສະຫຼຸບໄວ້ຕູ້ເຢັນ.